ຜູ້ອຳນວຍການໃຫຍ່ຕະຫຼາດຫຼັກຊັບລາວ. 老挝證券交易所主席萬康 ວໍລະວົງ 先生。 ພ້ອມດ້ວຍທ່ານ ຫຼິວ ຕ້າຈື ທີ່ປຶກສາກົດໝາຍກຸ່ມບໍລິສັດທອງແດງ ສປ ຈີນ. 中國銅業集團法律總顧問劉大志先生。 ພ້ອມດ້ວຍທ່ານ ຄຳແກ້ວ ວິສີສົມບັດ ປະທານສະພາບໍລິຫານບໍລິສັດຫຼັກຊັບລາວຈີນຈຳກັດ. 老中證券有限公司董事長坎橋維熙宋巴先生。 ພ້ອມດ້ວຍທ່ານ ພອນເພັດ ລີ ຜູ້ອຳນວຍການໃຫຍ່ບໍລິສັດລາວຈີນຈຳກັດ. 老中證券有限公司總經理李寧先生。 ແລະ ທ່ານ ດອກຍຸນ ລີ COO ຂອງຕະຫຼາດຫຼັກຊັບລາວ. 及老挝證券交易所首席執行官朵雲李先生。 ເຈົ້າ ແລະ ໃນໂອກາດດຽວກັນນີ້ ຂ້າພະເຈົ້າຂໍຮຽນເຊີນບັນດາແຂກຜູ້ມີກຽດທຸກທ່ານໃນທີ່ນີ້ ຮ່ວມນັບຖອຍຫຼັງເພື່ອເປີດການຊື້ຂາຍຫຸ້ນຄັ້ງທຳອິດຂອງບໍລິສັດຊີມັງລາວມະຫາຊົນໄປພ້ອມໆກັນ. 接下來就是揭曉上市價格的時刻了，讓我們一起為之倒數。 ເຊິ່ງເຮົາຈະເລີ່ມນັບຈາກ ຫ້າ ສີ່ ສາມ ສອງ ໜຶ່ງ ແລະ ການຈັບຄູ່ຄັ້ງທຳອິດຂອງຫຸ້ນບໍລິສັດຊີມັງລາວມະຫາຊົນກໍຂຶ້ນມາທີ່ລາຄາ 2500 ກີບ. 老挝水泥公眾公司首日上市價每股2500基普。 ຈາກການສະເໜີຂາຍໃນລາຄາທຳອິດ 2400 ກີບຕໍ່ຫຸ້ນ ຂໍສະແດງຄວາມຍິນດີກັບທາງບໍລິສັດຊີມັງລາວມະຫາຊົນ ແລະ ຂໍສຽງຕົບມືໃຫ້ກັບຜົນສຳເລັດໃນຄັ້ງນີ້. 熱烈祝賀老挝水泥公眾公司成功上市。 ແລະ ໃນໂອກາດດຽວກັນນີ້ ຂໍຮຽນເຊີນທ່ານ ຫຼິວ ຕ້າຈື ທີ່ປຶກສາກົດໝາຍກຸ່ມບໍລິສັດທອງແດງ ສປ ຈີນ ແລະ ທ່ານ ບຸນແປງ ບົວພັນ ຮອງປະທານສະພາບໍລິຫານບໍລິສັດຊີມັງລາວມະຫາຊົນ ລັ່ນຄ້ອງ 9 ບາດ ເພື່ອເປັນການສະແດງຄວາມຍິນດີ ແລະ ຊົມເຊີຍຕໍ່ຜົນສຳເລັດໃນງານໃນຄັ້ງນີ້. ຂໍຮຽນເຊີນ. 有請中國銅業集團法律總顧問劉大志先生、副董事長本邊布潘先生敲鑼九下，以表祝賀。一、二、三、四、ห้า、หก、 ເຈັດ、ແປດ、 ເກົ້າ. ຂໍສຽງຕົບມືຊົມເຊີຍກັບຜົນສຳເລັດດັ່ງກ່າວ.